ແລ້ວ. ອັນນີ້ເລີຍບໍ່? ມັນຮອດບົນແດນ ຂຶ້ນໄປລົດຂາຍນະ ຕົວຢ່າງນະ ຕົວຢ່າງ. ຂອງຜູ້ລົງໄປຕອນນັ້ນ ບຶບ ຜູ້ເຖົ້າສັ່ງຂຶ້ນເລັວໆໂລດ. ນ້ຳເລີ່ມໃສແລ້ວ. ຮະ ສະບາຍດີທຸກຄົນ ທັກທາຍສະບາຍດີທຸກຄົນ ສະບາຍດີປີໃໝ່ທຸກຄົນ. ໄປຫ້ອງນ້ຳກ່ອນເດີ. ມື້ນີ້ມີພາລະກິດແດ່ໜ້ອຍໜຶ່ງທຸກຄົນ ຫຼັງຈາກແລ້ວປີໃໝ່ກະ ມື້ນີ້ພາລະກິດເຮົາກະຊິລົງຄວັດຊ້າງທຸກຄົນ ຄັ້ງແລກ. ຕອນນີ້ພໍ່ແມ່ກຳລັງຖັກຂູກຢູ່ເນາະ ໃຫ້ຂູກມັນມີຄວາມແຂງແຮງ ທົນທານແດ່ຈັກໜ້ອຍ ເພາະວ່າເຮົາຊິໄປເອົາຂີ້ດິນຂຶ້ນມາແລ້ວທຸກຄົນ. ຊິເທແລ້ວຕອນນີ້. ອັນນີ້ມັນບໍ່ໝັ້ນໃຈ. ຮະ ອັນນີ້ທຸກຄົນ ບໍ່ໝັ້ນແນວໃດ ມັນຢ້ານມັນແຕກ. ບໍ່ແຕກລະຫວາ? ອ່ອນແທ້ໆ. ບໍ່ແຕກ ໂອ້ຍ ບໍ່ແຕກ. ມັນຄືໜັກແຕ່ຍັງບໍ່ບວບ. ໂອ້ຍ ບໍ່ບວບເດ້ ຖັກທຸກຄົນເອີຍ. ໂຕນີ້ຈະເປັນຂູກລຸ້ນເກົ່າເຮົາ. ສະບາຍດີກ້ອງເຮົາແມ ສະບາຍດີແມ. ເດ້ ອັນນີ້ຂູກເຫຼັກແຕ່ຄາວພໍ່ເຖົ້າເຮົາແຫຼະທຸກຄົນ. ຖັກ ເພາະວ່າເຮົາເອົາໄປອັນນັ້ນໃສ່ຂີ້ດິນນີ້ມັນໜັກເດ້ທຸກຄົນເອີຍ. ພຸ້ນ ບ່ອນຊິລົງມານີ້ແຫຼະ ບ່ອນນີ້ແຫຼະທຸກຄົນເອີຍ. ເຮົາໄດ້ນ້ຳບໍ່ຮອດ ບໍ່ໄດ້ພຸຍສ່ຳເບິດນະ. ເບິ່ງ ດີ ແນມລົງໄປກໍເຫັນຂີ້ດິນນະ ສ້າງນ້ຳບາດານນະ. ດຽວໄຂອອກກ່ອນ. ເອົາອັນນີ້ຂັງໄວ້ ຢ້ານເປັດໄກ່ບິນລົງມາຕົກຊັ້ນນະ. ເອົ້າ ແຕກຊ້ຳ. ນີ້ ແນມລົງໄປກໍເຫັນຂີ້ດິນເລີຍທຸກຄົນເອີຍ ແຕ່ບໍ່ຮູ້ວ່າຈັກແມັດເດ້ ເພາະວ່າເຮົາບໍ່ໄດ້ເປັນຄົນຂຸດສ້າງນະ. ແຕ່ກີ້ນະ ສ້າງເກົ່າເຮົາຢູ່ບ່ອນນີ້ ບ່ອນນີ້ແຫຼະ ພໍເຮົາລົງປີນັ້ນມັນຖະຫຼົ່ມລົງເລີຍ ແຕ່ວ່າມັນເປັນທໍ່ແຕກ ມັນເລີຍຖະຫຼົ່ມລົງເລີຍ. ບ່ອນນີ້ແຫຼະ ເຮົາຈື່ໄດ້ຕອນຍັງນ້ອຍ. ແຕ່ມື້ນີ້ເຮົາຊິລອງລົງເບິ່ງນະທຸກຄົນ ເພາະເພິ່ນເຖົ້າແລ້ວ ການໄປມາເພິ່ນກະຢາກຊ້າແດ່ ເພິ່ນເຄື່ອນໄຫວນະ ກະຢາກຊ້າແດ່ ເຮົາກະເລີຍຊິລົງແທນນະ. ຂີ້ດິນເດີທຸກຄົນເອີຍ ດຽວເດີ ຊິຊູມເບິ່ງໄດເຮົາເດີ ນີ້ເນາະ ຕື້ນໆໜຶ່ງ ບໍ່ດິບມັນຫົວທຸກຄົນເອີຍ. ໄປ ດຽວລຸ້ນນຳກັນທຸກຄົນ ໄປເບິ່ງໜ້າງານມັນຊິເປັນຈັ່ງໃດຈັກໜ້ອຍນີ້. ຕອນນີ້ກຳລັງຊິໄດ້ນ້ຳຂຶ້ນ ໄດ້ບໍ່ດົນກໍບົກນະທຸກຄົນເອີຍ. ຖ້າລຸ້ນໄປນຳກັນ ໃຫ້ໄດ້ປິ່ນເນາະ. ນີ້ ມັນຮົ່ວບໍ່ນີ້ ບ່ອນຂໍ້ຕໍ່ມັນນີ້ແຫຼະ ເຊືອກຢາງເຮົາມັນພຸຍພຸ້ນແຫຼະ ໄດ້ເຂົ້າຫ້ອງນ້ຳພຸ້ນລະ. ແດດບໍ່ແຮງທຸກຄົນເອີຍ ມື້ນີ້ ນີ້ຊີວິດວົວໂປມເລີຍເດ້ ວົວໄດເຮົານະ. ຄັນຊ່ວງນ້ຳມັນຍາມມານັ້ນແຫຼະ ນ້ຳຫຼາຍທຸກຄົນເອີຍ ນ້ຳຂຶ້ນມາພຽງພີ້ແຫຼະພີ້ ໂຕທໍ່ທີສອງພີ້ແຫຼະນີ້ ໄປກັ້ນບ່ອນເຮົາເອົາປູນແຕ້ມມັນນີ້ ນ້ຳຂຶ້ນຫຼາຍ ຄັນຊ່ວງຍາມນະ ຊ່ວງຍາມຝົນນະນະ ບໍ່ແມ່ນຍາມຮ້ອນ. ນີ້ແຫຼະ ໂປໂປຂຶ້ນເລີຍເດ້ ຄັນຊ່ວງຍາມນີ້ແຫຼະບົກໄວ ໝົດເອົາ 20 ນາທີດອກໄດ້ນ້ຳ ບົກວາບໆລົງ. ຢ່າລົງກັບພີ່ນ້ອງ. ອັນນີ້ເລີຍບໍ່? ເອົາເຊືອກງົວນຳ ອັນນີ້ແຫຼະ ໄປໃສ່ເຊືອກງົວໄປນະ ຍັງເລິກຢູ່ພີ້ ທີ່ນີ້ ຢູ່ລົດ ຂີ້ດິນນະ ຈຸດຢຽບຢູ່ຂີ້ດິນນະ ກົດຢູ່ຂີ້ດິນນະ. ລົງປະມານຫວ່າງຄືບໜຶ່ງນີ້ແໜ້ນ ແໜ້ນ ເອີ ເອົາພໍ ເອົາແຕ່ຄືບໜຶ່ງຂຶ້ນມາແລ້ວເຮົາກໍຍ່ານທໍ່ ມາຜູກ. ຢູ່ໂລດນັ້ນແຫຼະ. ເອົ້າ ບໍ່ໄດ້ຫັນແຕ່ພືດບໍ່? ບໍ່. ເອົາແຕ່ຂີ້ດິນກ່ອນ ເອົາຂີ້ດິນຂຶ້ນໂລດ. ເຈົ້າສາວໄວ້ກ່ອນນີ້ ຊິຈົກຂີ້ດິນຢູ່ນີ້. ເຈົ້າທ່ຽງເລີຍຕິເຮີ້ຍ ສາວກັນໄປ. ຮະ? ບໍ່ ຄັ້ງແລກພີ່ນ້ອງ ຖ່າຍດີໆ ຖ່າຍເບິ່ງອີ່ພໍ່ຖອກຂີ້ດິນອອກແດ່ເດີ. ເຂົ້າມາໃກ້. ມັນຮອດບ່ອນແຕ່ນແລ້ວບໍ່? ຍັງ. ໄປ ໄປພຸ້ນແຫຼະ. ຢ້ຽມ. ກົດເລນວາຍນີ້ເດີ 0.5 ແລ້ວກະເວລາຊິເອົາຂຶ້ນຈຸດກົດ 0.5 ເວລາລົງລະກົດເລນ 1. ຄັນເປັນໄປໄດ້ກໍບັນຍາຍໜ້ອຍເດີ ຍາຍເດີ. ເປັນເນາະ ໃຊ້ໂທລະສັບລົງນ້ຳເດ້. ໄດ້ຈັກນັ້ນແຫຼະ ພໍ ຫຶ ກໍໄດ້ສອງຄູ່. ມັນຈະໃຊ້ຫຼາຍເນາະ ໂຕນັ້ນ ບໍ່ໝັ້ນໃຈເດ້ໂຕນັ້ນ. ອ່ອນ. ທີສອງລົງມາແລ້ວພີ່ນ້ອງ. ເອົານ້ຳອອກ. ເຈົ້າຢ່າໃຫ້ມັນຄຸນ້ຳ. ເອົາຂຶ້ນໄປໂລດ ສາຍນະ ສາຍຢາງນະ ໂຕຢາງຕົກລົງຫັ້ນ ຢາງຖິ້ມນະ ຖ້າພູ ເຫັນຢູ່ບໍ່? ຢາງພູນະ ເທີຂຶ້ນໄປໂລດ. ເວລາອີ່ແມ່ເອົາຂຶ້ນກະ ມາ ລົງມາ ລົງມາ ລົງມາ. ໃຫ້ເຫັນເບິດສອງຜູກເດີ. ສອງຜູກ. ໂອ້ ຂຶ້ນມາເລີຍ ລົດກາງ. ກິນກໍບໍ່ເບິດ ເອົາ ໃຫ້ງົວນັ້ນ ເອົາໃຫ້ງົວມັນຢາກນະ. ມີແຕ່ຢາງເນາະ ຖິ້ມຕົກລົງມາຫັ້ນ. ຢ່າມາໃກ້ ຢ່າມາຢຽບຕົວນີ້. ໃກ້ໄດ້ໄໝ? ຊິເບິດແລ້ວ. ຍັງ ຍັງ ໃກ້ແລ້ວ ໃກ້ແລ້ວ. ມີແຕ່ເຮົາຂຶ້ນມາໃໝ່ ເຮົາກໍປ່ຽນທໍ່ ປ່ຽນທໍ່ຍັບລົງອີກ. ເຄື່ອງບໍ່ແອວມຶງນະ. ໄປ ຖ່າຍເບິ່ງເວລາອີ່ແມ່ປ້ອນລົງມານີ້ເດີ ໄປແລ້ວເດີ. ໄປ ໄປໃສ່ເປັນເດີຂອງແມ່. ໄປ ດຽວມັນຫານັ້ນແຫຼະ ດຽວມັນຕົກລົງໃສ່ຫົວເຂົາ. ໄປ. ແຊບດີເລີຍອ້າຍ. ກົດໄປ. ພູນ້ຳມີຢູ່ບໍ່? ບໍ່ຮູ້ແລ້ວ ແນມບໍ່ເຫັນ ແນມບຸດໆໆ ເບິ່ງ ມັນແຫ້ງຢູ່ນະ ພູນ້ຳເບິ່ງອັນນັ້ນ ໄປ ຕົກລົງນັ້ນມັນຊິ ຖືບ່ອນໄມ້ລົງແດ່ທຸກຄົນເອີຍ ໃຫ້ມັນດູດອາກາດລົງມາ. ຂີ້ເຫຍື້ອມາຢູ່ມາແຍະ ແລ້ວກໍຊາວໃສ່ນັ້ນແດ່. ນັ້ນແຫຼະ ຊູມນີ້ເດີ. ລົງ ລົງ ດິນລົງ. ໃກ້ຊິເບິດແລ້ວພີ່ນ້ອງ ໃກ້ຊິເບິດແລ້ວ. ໂອ້ ເບິດຫຼາຍເຕີບເດ້ ກວາດຂຶ້ນນີ້. ເປັນຜົງບໍ່ ບໍ່ຈັກ. ຮະ? ມັນໂຟມເປັນຜົງ ບໍ່ ມັນມີແຕ່ຂີ້ດິນ ມັນເລີຍບໍ່ເປັນເດ້. ເຮົາປ້ອນລົງບໍ່ໄດ້ເຖິງດິນແກ່ນເດ້. ແຕ່ໂຟມລົງໄປໃຫ້ໄດ້ບໍ່ສອກ? ແຕ່ໂຟມລົງມາໄດ້ບໍ່? ລົງຫາຂີ້ດິນ. ຮະ? ຄັນບໍ່ເຢັກອັນນີ້ກະປະມານນີ້ແຫຼະນີ້. ຄັນເຮົາບໍ່ເຢັກ ເຮົາເອົາອັນນີ້ເທົ້າລົງໃສ່. ເພີ່ມອີກສອກໜຶ່ງເນາະ. ໄດ້ ໄດ້ ບັດນີ້ເບິດແລ້ວ. ເບິດມັນກໍຂຶ້ນຕົວນີ້ ນັ້ນເສື້ອເອົາຂີ້ດິນນັ້ນ ຂີ້ເຫຍື້ອນະ. ຮະ ເບິດແລ້ວພີ່ນ້ອງ. ບໍ່ມີກົບ ບໍ່ມີປາເນາະ ບໍ່ມີກົບເນາະ. ຮະ ບໍ່ຊູມເດີບັດນີ້ເດີ ຊິຂຶ້ນແລ້ວໄດ໋ບັດນີ້. ເອົາຂຶ້ນ ເອົາຂຶ້ນນະ ພົດນະ ພົດນະ. ເສຍບໄປ ໄປ ເອົາເດີບາດ. ພີ່ນ້ອງ ເບິດຫຼາຍເຕີບ. ມັນຈະຕີບບໍ່? ໂອ້ ບັນໄດ. ເອົາໜ້າທໍ່ ຂຶ້ນໄປເລີຍບໍ່? ເອົາໜ້າທໍ່ຂຶ້ນ ເອົາໄດ້ຂຶ້ນ. ນີ້ຂີ້ດິນພີ່ນ້ອງ ຂຶ້ນມາຮອດເທິງຮຽບຮ້ອຍພີ່ນ້ອງ ຄັ້ງແລກ. ນີ້ສາຍຢາງທີ່ເຮົາຫິ້ງນີ້ ມັນຫຼຸດ ເວລາມັນຖືກນ້ຳມັນຜ່ອຍຫັ້ນນະ ຢາງຕີນລົດໃສ່ມັນນີ້ ຫັນໃຈຜືດໜ້ອຍໜຶ່ງພີ່ນ້ອງເອີຍ. ມີແຕ່ຂີ້ດິນ. ດຽວຂຶ້ນມາໃໝ່ພີ່ນ້ອງ ສ້າງບາດານເຮົາ ໄດ້ອັນນີ້ ຊື້ໄດ້ຈັກປີເລີຍ 3-4 ປີເລີຍນະພໍ່ເນາະ. ຕົວນີ້ຈະເປັນທໍ່ຢາງແຂງ ຕົວນີ້ທໍ່ຢາງອ່ອນພີ່ນ້ອງ. ເວລາເຮົາເອົາລົງເດ້ ໃສ່ແຂງເລີຍບໍ່ໄດ້ນະ. ເດ້ພີ່ນ້ອງ ໂທ້ ຫ້ວຍ ຫຼາຍເຕີບໄດ໋ນີ້ເນາະ ເໝືອນລໍ້ປາຢູ່ພຸ້ນຈັກນີ້. ນີ້ມັນເປັນດິນນີ້ຊີ້ແຫຼະ. ອັນນີ້ພີ່ນ້ອງ ອັນນີ້ເຮົາພົດໄມ້ລົງຢູ່ນີ້ ເອົາໃບມ່ວງລົງ ເພາະເວລາເຮົາລົງໄປແຫຼະ ລົງໄປເລິກແຫຼະ ອາກາດມັນຊິບໍ່ຢາກລົງລຸ່ມນະ ມັນຕ້ອງມີພົດໄມ້ໃບຫຍ້າແບບອາໄສມັນດູດເອົາອາກາດລົງໄປນຳ. ກີ້ນີ້ເອົາກະທຸງອັນນີ້ແຫຼະໄປຕັກເນາະ ເອົ້າ ໝຸ່ນໝົດເລີຍ. ແບບເວລາເຮົາເທົ້າໃສ່ອັນນີ້ນີ້ ມັນກະຫ່າງກັບໂປມປະມານນີ້ແຫຼະພໍ່ ແຕ່ ບໍ່ ແບບແຕ່ຂີ້ດິນຂຶ້ນມາຫາປົມ ມັນຫ່າງກັນປະມານນີ້ຫັ້ນນະ. ນີ້ປົມຢູ່ປະມານນີ້ ນີ້ນະ. ຫົວເຂົ່າໜຶ່ງເລີຍ. ໄປ. ເອົາທໍ່ຕົວນີ້ບໍ່? ເອົາ ບໍ່ທໍ່ຕົວນີ້ ບໍ່ທໍ່ຕົວໃດ? ລອດປອດໄພ. ເຮີ້ຍ ທຸກຄົນ ມີຮາກໄມ້ນະ ເຫັນບໍ່? ມັນມີຮາກໄມ້ປົ່ງອອກມາ ນ້ຳມັນໄຫຼແຖວນັ້ນແຫຼະ. ນ້ຳອອກຢາກຊ້າໃນຊ່ວງນີ້. ຖ້າຂຸດລົງອີກກໍໄດ້ຢູ່ ຄັນຊິຂຸດ. ເດ້ ນີ້ຫວ່າງນີ້ເດ້ນີ້ ປູກເຕີຍ. ຈະລົງແຕ່ປີນັ້ນມັນແຕກແຮງບໍ່ ແຖວຂ້າງມັນແຕກ? ທໍ່ພື້ນມັນຜູ້ແຕກ. ອ້າວ ບໍ່ໄດ້ແມ່ນແຖວຂ້າງມັນ ຢູ່ພື້ນທໍ່ໂຕສຸດທ້າຍ. ສະແດງວ່າຫຼາຍປີແລ້ວຊະ. ຮາກຍາງນະ. ຫຼາຍ ຫຼາຍດອກມັນຫັກ ທໍ່ຕະກີ້ເພິ່ນຕັກ ທ້ວນເອົາ ທ້ວນເອົາ ມັນລົດຍອກນ້ຳມັນເພື່ອນ. ໃສ່ເກີນບໍ່ ຈະລົງວ່າຫັ້ນນະ? ເກີນ ຈັກທໍ່ຈະໃສ່? ໂຕໃສ່ປີແລ້ວນະ ບໍ່ພໍ. ນີ້ໆໆ ລູກ ຈະໃສ່ ຊຸມເຈົ້າໃສ່ຈັກທໍ່ຊະ? ຫ້າທໍ່. ອ້າວ ສະແດງວ່ານ້ຳຢູ່ຕື້ນອີ່ຫຼີເນາະ ຊ່ວງນະ. ຕື້ນຫຼືນ້ຳນະຫັ້ນ. ອັນນີ້ຈັກທໍ່ນີ້ ບໍ່ແມ່ນເຈັດພຸ້ນບໍ່? ເຈັດແປດພຸ້ນບໍ່ນີ້ນະ? ແມ່ນ 12 ບໍ່? ໂອ້ໂຫ ໜຶ່ງ ສອງ ໂອ້ ກາຍໄດ້ແປດນີ້. 12. ເອົາລົງໄປຈຸ່ມໄວ້ດົນນີ້ ມັນກະເຂົ້າຂີ້ໝ້ຽງ. ໃຫ້ແຕ່ມັນໄດ້ ເປັນໄດໂຕທີ່ທົນນີ້ນະ. ໄດອັນເບົາໆນີ້ເສັດແລ້ວ. ໄປແລ້ວເນາະ. ແກນມັນ 1800 ບໍ່ໄດ້ແລ້ວດຽວນີ້ ບໍ່ໄດ້ແລ້ວ ເຂົາບໍ່ຂາຍໃຫ້ດອກນີ້. ໂອ້ ຂີ້ສະໜິມ ຂີ້ໝ້ຽງນ້ຳມັນກິນ. ມັນບໍ່ກິນແຕ່ບ່ອນນີ້ເນາະ ແປກວ່ະ. ນ້ຳຖັງອອກໄປເລີຍ ກິນ. ດຽວຂັດຂີ້ໝ້ຽງອອກທຸກຄົນ. ໃສ່ເຊືອກຂາວໃຫຍ່ລົງ ໄປຢືມຂອງຄູບາມາ ແມ່ນບໍ່ພໍ່? ວ້າ ເຊືອກຂາວກໍຍາວອີ່ຫຼີເນາະ. ໄມ້ອັນນີ້ຕ້ອງແຂງແນ່ທຸກຄົນເອີຍ. ຂີ້ດິນເຕັມຫົວເລີຍທຸກຄົນ. ລົງໄປນະ ມັນຈະບີບຫົວໃຈໜ້ອຍໜຶ່ງ ເພາະມັນເຮົາລົງໄປເລິກເດ້. ມັນຈະບີບ ມັນແນວນັ້ນ ມັນຍັງບໍ່ລຶ້ງເນາະ. ມັນກໍຢູ່ເທິງແລ້ວກໍໄຄ. ຕະກີ້ກູລົງຄືກັນເລີຍ ມັນຈະຖືກເສັ້ນຕັດ. ຕະກີ້ພໍ່ມັນເປັນຄົນລົງ. ດຽວນີ້ບໍ່ກ້າລົງໝົດເລີຍ. ກູລົງໄປຕອນນັ້ນ ຍຶບ ພໍ່ເຖົ້າສັ່ງຂຶ້ນເລັວໆໂລດ. ອ້າວ ແລ້ວຈະຂຶ້ນທັນ. ອ້າວ ຂ້ອຍໄປບໍ່ທັບ ມັນທັບແລ້ວ ມັນ ລາວເຫັນຊິບໍ່ ມັນກລຶບນະ. ໂອ້ຍ ເຫັນນັ້ນແຫຼະ. ແລ້ວລາວສັ່ງຂຶ້ນແລ້ວບໍ່? ຂຶ້ນ ຂຶ້ນແລ້ວວ່າ. ມັນກໍຈົນແທບບໍ່ເຫຼືອ. ມັນເຈື່ອນບໍ່ຢຸດ ມັນເຈື່ອນທາງລຸ່ມກ່ອນບໍ່ ຫຼືວ່າທາງເທິງ? ທາງລຸ່ມກ່ອນຂຶ້ນມາ. ເທິງມັນເຈື່ອນ. ທໍ່ແຕກ ທໍ່ແຕກທ່ອນດຽວ. ແລ້ວມັນຍ້ວຍລົງໄປເລີຍ. ມັນເນາະ ມັນຍ້ວຍເທື່ອດຽວເດ້ ກລຶບ ໂລດ. ມັນຍ້ວຍແຕ່ທ່ອນດຽວ. ມັນຂຶ້ນມາແລ້ວມັນກລຸບລົງບົນແລ້ວບໍ່? ບໍ່ ບໍ່ໄດ້ລົງເລີຍ. ມັນກໍຢູ່ໃນຫັ້ນແຫຼະ ສາວເຊືອກ ໄດ້ບໍ່ໄດ້ມີແຕ່ດີແລ້ວ ແລ້ວພໍ່ເຖົ້າລາວກໍຈົນສັ່ນເປັນເຊືອກ. ມັນເກາະນີ້ ສາຍໄຟເກາະ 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 ສາຍນັ້ນເອົາອອກເດ້. ບັດນີ້ແຫຼະ ໂທລະສັບໂຍນ. ປ່ອຍຈ້ຳແລ້ວບໍ່? ນີ້ບັດຊາຍກາບບັດບໍ່ພໍບາດນີ້. ຍານລົງ ຍານລົງ. ຍານຈັ່ງໃດ? ຍານໄດ້ຢູ່ ຍານໄດ້ຢູ່. ໄດ້ຊິບໍ່? ອໍ ຜູ້ດີສຸດໂລດ ມັນສຸດໂລດ. ໂອ້ ເຊືອກກາບຕະກີ້ນີ້ທົນເນາະ. ເຊືອກອັນນັ້ນ ເຊືອກແກັດ ເຊືອກແກັດຜູ້ເຖົ້າມາໃສ່. ຍາຍເຂົາວ່າ ຕະກີ້ກູເພິ່ນເອົາໄປຫາມັດບົວ ມັດບົວເອົາໄປໃຫ້ແຕ່ຄົນເບິດ. ເຊືອກກາບນີ້ບໍ່ໜາເນາະ. ມັນບໍ່ມາ. ບໍ່ຄືຕະກີ້ ຂອງຕະກີ້ນ້ຳມັນອີ່ຫຼີເດ້. ໃຊ້ມັດແກັດ ແລ້ວເກັບເອົາ. ກໍໃນຕະກີ້ພຸ້ນແຫຼະທຸກຄົນເອີຍ. ຍານລົງດູ ຍານລົງດູ. ພໍດີແລ້ວບໍ່? ເປັນໃດ? ເຮົາເອົາລົງໄປຈັກໜ່ອຍແລ້ວເຮົາດູດນ້ຳຂຶ້ນທຸກຄົນ. ຍານມັນພໍດີບໍ່ກັບສາຍ ມັນບໍ່ພໍດີ ຍານມັນ. ເຖິງບໍ່ດິນນະ? ຢ່າໃຫ້ມັນເຖິງຂຶ້ນຜະລຶກເດີ. ເຖິງດິນບໍ່? ໜ້າຈະບໍ່ເຖິງດອກ ເຄັ່ງນີ້. ເອົາ ສົບໃສ່. ຖ້າເຖິງກໍບັດດູດພຸ້ນແຫຼະ ຈຶ່ງຮູ້ກັນ. ມັນບົກໄປໄໝ. ດູດໃຫ້ມັນບົກກ່ອນ. ມາ ພ້ອມທົດສອບ. ໂອ້ ຢ່າແຕ່ຫຼຸດອອກໃນຫັ້ນອັນນີ້. ແລ້ວຄືນ້ຳໃສວະ? ທົດສອບເບິ່ງພີ່ນ້ອງ ຜົນງານເຮົາມື້ນີ້ມັນຊິເປັນແນວໃດນະ? ຜົນງານຄັ້ງແລກ. ຖ້າເບິ່ງຈັກໜ່ອຍພີ່ນ້ອງ ຖ້າເຮົາໄດ້ຂຶ້ນ ນ້ຳເປື້ອນບົກເບິດແລ້ວ ຮະ? ເຢັນແຮງຫັ້ນແຫຼະ. ນ້ຳເປື້ອນເບິດແລ້ວນີ້ ວ່າມັນຊິໃສບໍ່? ນີ້ ໜໍ່ໄມ້ລ້ຽງ ໜໍ່ໄມ້ກິນຊຸມເຮົາ ມັນບໍ່ຄ່ອຍໄດ້ຖືກນ້ຳ ມັນກໍເລີຍບໍ່ຄ່ອຍອອກ. ຕົວນີ້ກະໂຕດນີ້ ໂອ້ ຍາມຝົນແຮ່ງອອກຄັກ. ອັນນີ້ກໍຍັງແຕກຢູ່ເດ້ ຂະໜາດກິນຢູ່ ແໜງມັນເນາະ ເລີ່ມໃສຂຶ້ນເລີຍເດ້ເນາະ. ເຕັມໂປມແລ້ວພີ່ນ້ອງ. ແຕ່ວ່າເຮົາປ້ອນລົງທີ່ນີ້ພຸ້ງໜ້ອຍໜຶ່ງ ແຕ່ວ່າດົນກວ່າເດ້ ນ້ຳມັນທໍ່ແຕກນະ. ໄດ້ເຫັນເບິດເລີຍເນາະ. ບໍ່ໄດ້ຕັ້ງຈຶກໃສ່ຂີ້ດິນເລີຍນະ ໂປ່ງກໍໄດ້. ຢູ່ຫັ້ນຍັງເບິດເລີຍນະ. ຫຶ? ລາວໂຈກມານີ້. ບ່ອນບໍ່ລ້ຽງບໍ່? ສ້າງໃໝ່ບໍ່ຄືສ້າງເກົ່າເອີຍ. ອັນນັ້ນເພິ່ນໄດ້ເຈັດທໍ່. ເອົາມາລົງເບິດຢູ່ທໍ່ນັ້ນມາ. ດູຕົ້ນໝາກນາວຕົ້ນນີ້ບໍ່ໄດ້ຄ່ອຍຫົດ ຈົນຫ່ຽວໃບມັນ. ຄຸງໜ້ອຍໜຶ່ງ ຄຸງໜ້ອຍໜຶ່ງ. ຄຸງເລີຍບໍ່ປາດອອກອີກ. ເຢັນແຮງເລີຍ. ໂອ້ ດີດາ. ກາງໆ ເລິກໜ້ອຍໜຶ່ງ. ໃຫ້ເຈົ້າບໍ່ໃຫ້ຂວັດລົງຫຼາຍແຮງ. ທັງ ເອົາ ມັນກໍເຖິງດິນແຂນແລ້ວ ແຂງແລ້ວຂວັດ. ນ້ຳເລີ່ມໃສແລ້ວ. ດຽວເອົາຂຶ້ນມາຕັດອີກໜ້ອຍໜຶ່ງທຸກຄົນ ປະມານຫວ່າງຄືບໜຶ່ງ. ມັນຄຸງດິນ ບໍ່ຢາກໃຫ້ໂຟມມັນຄຸງດິນນະທຸກຄົນ. ແລ້ວມັນດູດ ມັນປັ່ນຂີ້ດິນຂຶ້ນມາໃນໂຟມ ໄດ້ ມັນຊິຕາຍໄວນະ. ໂອ້ ຕາດຳ ອາບນ້ຳເຮີ້ຍ ມານີ້ ອາບນ້ຳໃຫ້ອີຕາດຳ. ເອົາ ກິນຫຼັງມາ. ເອີຍ ມັນຮ້ອນ ຂົນມັນຍາວນະພີ່ນ້ອງ. ອາບນ້ຳລູກ ອາບນ້ຳ ມ່ານເດ້ນີ້. ແຮງບໍ່ລູກ? ເຢັນໂພດ. ປາໂທ້ ດຽວເບິ່ງດູອີ່ພໍ່. ຄົດບອກໆອອກມາເລີຍ. ໂອ້ຍ ແປບມັນຢູ່ລຸ່ມແຮງກວ່າເດ້ອັນນີ້. ເອົາທີ່ອອກດິ. ວາງນີ້ນຳເດີນມາ. ແມ່ນຂຸດລົງຢູ່ບາດໜຶ່ງເນາະ. ປະມານຄືບໜຶ່ງຫຼືສອງຄືບນີ້ເນາະ ຂຸດແຕ່ທາງກາງມັນຫັ້ນນະ. ໂອ້ ເດີ ແຕ່ນ້ຳແຫ້ງເລີຍພີ່ນ້ອງ. ນີ້ ມັນອອກປຸດໆໆໆ ຕາຍແລ້ວ ໂອ້ຍ ເລີ່ມເບິດແລ້ວ ເຫັນໄໝ? ເຖິງລະ ດູດຂີ້ດິນນຳເລີຍ. ຮຽບຮ້ອຍ. ໂອ້ ບ່ອນນີ້ ດຽວມາເບິ່ງນ້ຳພີ່ນ້ອງ ຊິໄດ້ຫຼາຍສ່ຳໃດ. ໂອ້ ນ້ຳຂຶ້ນໄວກວ່າເກົ່າເດ້ນີ້. ເລີ່ມໃສແລ້ວພີ່ນ້ອງ ເລີ່ມໃສແລ້ວ. ວ່າ ໄດ້ເລື່ອງພີ່ນ້ອງ ໄດ້ເລື່ອງ. ຮະ ຮຽບຮ້ອຍພີ່ນ້ອງ ຖືວ່າຜ່ານພົ້ນໄປດ້ວຍດີມື້ນີ້ ບໍ່ມີຫຍັງເກີດຂຶ້ນນະ. ເຮົາກໍລົງຄັ້ງແລກ ກໍຊິລົງນີ້ ເຮົາໄດ້ຂຶ້ນມາແລ້ວ ນ້ຳມັນບົກໄວນະພີ່ນ້ອງ ເຮົາເລີຍລົງນະ ຈຳໃຈຕ້ອງໄດ້ລົງ. ເຮົາຂຸດຂີ້ດິນຂຶ້ນມາກໍປະມານຫວ່າງສອງຫຼອກເຈັດນີ້ແຫຼະນະ. ມັນເປັນດິນອັນທີ່ວ່ານ້ຳມັນພົດຂຶ້ນມາແລ້ວ ຂີ້ດິນມັນຂຶ້ນມານຳນະພີ່ນ້ອງ. ມັນກໍເລີຍຄູນຂຶ້ນ ຄູນຂຶ້ນ. ບາດນີ້ນະ ໜ້າຈະດົນແຫຼະ ກໍຊິບົກ. ສຳລັບທີ່ຜູ້ບໍ່ເຄີຍລົງກໍບໍ່ຢາກໃຫ້ລົງພີ່ນ້ອງ ເພາະວ່າເຮົາລົງໄປແລ້ວມັນຈະບີບຫົວໃຈເຮົານະ ຜູ້ຮ່າງກາຍບໍ່ແຂງແຮງນະ ກັບຜູ້ບໍ່ເຄີຍລົງຈັກເທື່ອນະ ມັນຈະບີບຫົວໃຈເດ້ພີ່ນ້ອງເອີຍ. ເພາະວ່າເຮົາລົງເລິກ ລົງເລິກ ເລິກລົງໄປ ເລິກລົງໄປນີ້ ອາກາດມັນຈະຂາດນະພີ່ນ້ອງ. ເຫັນບໍ່ ເຮົາຈະຖືຟົດໄມ້ລົງໄປແບບ ຖືຟົດໄມ້ລົງໄປ ອາໄສແບບຟົດໄມ້ມັນດູດ ມັນດູດອາກາດລົງໄປນະພີ່ນ້ອງ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ພີ່ນ້ອງ ດຽວພົບພໍ້ກັນຄລິບໜ້າ. ຖືວ່າຄັ້ງແລກໃນຊີວິດແຫຼະ. ພີ່ນ້ອງ ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ. ໄດ້ດົນລະບັດນີ້ ອັນນີ້ຕະກີ້ໄດ້ບໍ່ພໍຊິໄດ້ບົກນະ ບັດນີ້ນະ ຖືວ່າໄດ້ຮັບສອງສາມໂພຍພຸ້ນແຫຼະພີ່ນ້ອງ.